ທ່ານ ຜູ້ເງິນ ບ້ອງລະຄອນ ບ້ອງລະຄອນ. ບ້ອງລຳພອນ ບ້ອງລຳພອນ. ບ້ອງລຳພອນ ບ້ອງລຳພອນ. ແມ່ນແລ້ວ ຖືກແລ້ວ ແມ່ນແລ້ວ. ແມວລະບອງ. ຂ້ອຍຮູ້ຢູ່ ຂ້ອຍຮູ້ ຮູ້ດີ ເລີຍນີ້ ອັນນີ້ ເປີດ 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 ນີ້ ປິ່ນມາລະແມ່ ໂອ້ຍ ພາກັນຢືນເບິ່ງຢູ່ແຫຼະ. ໃຫ້ລູກຊີ້ນໃໝ່ ລູກຊີ້ນ. ຄ່າ ຂາຍຂະໜົມ ຂາຍໄກ່ລູກ ຂາຍລູກຊີ້ນ ຄືບໍ່ຂາຍແຕ່ຄົນ ຄົນບໍ່ມີຜູ້ຊື້ ຄົນກ່ອນຊິບໍ່ຂາຍບໍ່ມີຜູ້ຊື້ ວ້າ ເອີ ອີນ້ອຍໆນີ້ກໍຂາຍ ມັນດຶກ ຮະ ອັນນ້ອຍໆນັ້ນໄດ້ຂາຍມ່ວນແລ້ວ ເອີ ມື້ນີ້ຫວາ ເອີ ເປັນຫຍັງຈະຊິຂາຍ ຍິ້ມໃຫ້ເບິ່ງແດ່ລູກ ແມ່ຄ້າເດ້ນີ້ ແມ່ຄ້າເດ້ນີ້ ບອກເພິ່ນແດ່ລູກ ວ່າເປັນແມ່ຄ້າ ໂອ້ ປົກກະຕິເພິ່ນຊິເສກມື້ແລງນີ້ບໍ່ ຫຼືວ່າ ໂດຍ ໂອ້ ມື້ແລງສອງມື້ກັບມື້ອື່ນບໍ່ ເສກແຕ່ມື້ນີ້ ມື້ດຽວ ໂອ້ ໂດຍ ເອີ ສາວແປ້ງ ໃນແຊດຈຸໂຕວ່າສະເດເດີ ມີປາກະຫຼາຍອັນ ທີ່ວັດພະທາດໂທນ ສະຫວັນນະເຂດ ປະເທດລາວເນາະ. ມື້ນີ້ໄດ້ມາບໍລິຈາກເງິນ 50,000 ຢ່າເຂົ້າໃຈຜິດ 50,000 ກີບເດ້. ເຮີ້ຍ ເຮີ້ຍ ພົບກັບກຳມະການ ນັ່ງຮັບພອນກັນເດີນະບ່າວເດີ ອາຈານຊິຖວາຍເປັນພອນ ຂອງເປັນຂອງຄຸນພະນຳມາຮັກສາຢູ່ປະເທດນອກ ໃຫ້ການກຸງຮຸ່ງເຮືອງ ມາທີ່ນີ້ໄດ້ກ່ອນເດີ. ໂອ້. ຕອນນີ້ກຳລັງບໍລິຈາກເງິນ ເພື່ອຈະນຳ ນີ້ຫຼາຍສະບາຍ. ແມ່ນໆ ຂ້ອຍເຫັນຢູ່. ໃຜນະ? ນ້າສາວຄຳນາງ. ສະບາຍດີ. ເປັນຈັ່ງໃດ? ສະບາຍດີ ສະບາຍດີ. ມັກຕອນນີ້ແຫຼະ. ອັນນີ້ ອັນນີ້ອ້າຍເສີດນີ້ ນີ້ອ້າຍເສີດເຮົາຫັ້ນເດ. ມາບໍ່? ອ້າຍໄຊຫັ້ນເດ. ມາບໍ່ລະ? ໄປນຳກັນໃນເຮືອນຫາ ເຮືອນເຂົາມ່ວນນີ້. ວະ ໂອ້ ດຽວເຈີແທ້. ດຽວຊິສາຍໄປເລື້ອຍໆນີ້. ໃຫຍ່ເດ້ ແຕ່ວ່າຊິຕາຍ. ເອົາໄປໃຫຍ່ ເຂົາໄປດອນຫັ້ນເດ. ໂອ້ ແມ່ຖາມຫາຢູ່ໃດ ຕອນແມ່ມີຊີວິດນະ. ນີ້ລູກສາວລາວກັບເອື້ອຍນ້ອງອັນດຽວ. ຄວາມມີພີ່ນ້ອງຊື່ດອນ. ຊື່ດອນບໍ່ ນ້າສາວ? ແມ່ນໆ ແມ່ນ. ໂອ້ ເພິ່ນວ່າແມ່ຖາມຫາຊື່ດອນ. ຈັ່ງແມ່ນ ໂຊກດີນະ ໄດ້ມາເຈີຊະ. ຕອນແມ່ມີ ຕອນເພິ່ນມີຊີວິດ ເພິ່ນຍັງອັນນັ້ນເດ້ ເພິ່ນໃຫ້ມາຖາມຫາ ທີ່ວ່າພີ່ນ້ອງຊື່ດອນ ບ້ານຂຶ້ນໃຕ້ ນີ້ເນາະ. ເຈີແລ້ວຊະ. ແລ້ວກະມາຢູ່ທາງຫຼັງເດີ ເພິ່ນຂຶ້ນມາເດີ ແລ້ວສຸຂາໄວໆໄດ້ເດີ. ນີ້ແມ່ນການແຫ່ ຍອດສົມບັດ. ຕາມຫ້ອງກໍບໍ່ໄດ້ງ່າຍແລ້ວ ເອົາອອກກ່ອນ ເອົາ ເມຕາ ເນີ ກໍເປັນມື້ບວດເນາະ ມື້ບວດແລ້ວກໍພ້ອມດ້ວຍ ມີແຕ່ຄວາມສຸກດີ ມີນັ່ງໃຫ້ນັ່ງກິນນັ່ງທານ ຫຼາຍໆ ວ່າຊິມີມາຕ້ອນພວກແມ່ ພວກແກ່ກັນພີ່ນ້ອງເຮົາ ຄັນເປັນສາວກໍໃຫ້ເປັນສາວແມ່ນໜ້າ ມີສັດທາມາທານ ຄົນທີ່ທຳການສ້າງຂອງພວກນາງໃຫ້ຊ່ວຍເດີພີ່ນ້ອງ. ຊາຍຄົນໂປດໂຕໂນ ຂາດຍາງໜຸ່ມ ໃຫ້ບຸນນຳຫໍ່ຫຸ້ມປົກຄຸມຢູ່ຄູ່ທາງ ຍາມມື້ເຊົ້ານົກຍາງຍາວ ເປັນຊາຍໂສດເອໂກ ມີແຕ່ໂຕຄົນດຽວ ທ່ຽວພໍນອນແລງ ເຈົ້າສະແຫວງຫາສ້າງການງານຄູ່ທຸກຢ່າງ ຄິດຈະເປັນນາຍຊ່າງ ຫຼືຈະເປັນພໍ່ຄ້າ ຊາວນາໃຫ້ດຳຫວັງ ຍາມມື້ເຊົ້າສືບສ້າງສິນຊັບ ພໍ່ເປັນແມ່ກຳກາເອົາ ໃຫ້ມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດ ກໍໃຫ້ໄດ້ດັ່ງດັ່ງສົມດັ່ງມະໂນປອງ ພີ່ນ້ອງເຮົາເນາະ. ຜູ້ມີເງິນມີທອງໃຫ້ຫຼັ່ງມາຄືນ້ຳ ເກີດຊາດໃດກໍໃຫ້ງາມງາມລົ້ນເກີນຄົນທັງໂລກ ເກີດທຸກໂສກເມື່ອໜຶ່ງພອນແລ້ວຈົ່ງຈະເລີນເດີ ພໍ່ໃຫຍ່ແມ່ຍ່າເຮົາເດີ. ສຳລັບນ້ອງໆ ນັກຮຽນນັກສຶກສາເຮົາກໍຄືກັນມາອີກພີ່ນ້ອງເນາະ ພວກເຈົ້າຍັງຮຽນຮູ້ວິຊາການທາງໂລກ ໃຫ້ປະສົບໂຊກດີຍອດຢ້ຽມ ຄະແນນໜ້ອຍບໍ່ຫວັງ ຍ້ອນພວກເຈົ້າສອບທຸກຄັ້ງ ທີໜຶ່ງຢ່າລືຕົກ ສອບ ມ.1 ຮອດ ມ.3 ມ.6 ມ.7 ຕໍ່ອຸດົມປະລິນຍາຕີໂທ ໄດ້ເປັນເຈົ້າໃຫ້ນັກຕ້ອງ ຍ້ອນພວກເຈົ້າຮຽນກໍໃຫ້ຄ່ອງ ພວກເຈົ້າທ່ອງໃຫ້ຈົດຈຳ ພວກເຈົ້າຂຽນຫຼືກຳນົດໃຫ້ໝົດ ເຂົ້າຢູ່ກະຊວງພຸ້ນເດີ ນ້ອງໆ ນັກຮຽນນັກສຶກສາເຮົາເດີ. ໂອ້ ຄວາມງາມຢູ່ເນາະ. ດັ່ງນັ້ນກໍຊິມີລາມີພອນມາໃຫ້ກັນເຕີມນີ້ກໍໄດ້ພີ່ນ້ອງເຮົາ ມີຈິດໃຈໂອບອ້ອມອາລີຕໍ່ກັນພີ່ນ້ອງ. ຄັນບໍ່ໄດ້ຫ່າງໆ ກໍພາກັນຍ່າງໄວໆເດີ ແມ່ໃຫຍ່ເດີ. ເພາະວ່າແດດຄືບໍ່ເຮົາໄດ້. ບໍ່ໃຫ້ພາວະຂາດຕອນກັນພີ່ນ້ອງເຮົາ. ເອີຍ ນີ້ບໍ່ຄືນີ້ ບ້ານເຮົານັ້ນນີ້ນະ. ນີ້ລະເນາະ ຜູ້ນຳພາເຮົາກໍຄືຜູ້ຈັບມັນ ແບບປະກັດຂັດຕະມອນ ຫຼືວ່າຍອດ ຂຶ້ນໄປມາສ້າງມາສາມາພັດທະນາໃຫ້ແກ່ບ້ານແກ່ເມືອງ. ຄັນເວົ້າເພິ່ນວ່າຄວາມສ້າງຄວາມໝາຍນັ້ນບໍ່ມີພີ່ນ້ອງເນາະ. ອັນນີ້ໄດ້ມາທຳບຸນສ້າງຮັກສາສິນທາງເທດ ເພື່ອໄປຂຶ້ນສູ່ສະຫວັນຊັ້ນຟ້າ ຄາວໜ້າບໍ່ວ່າຫຍັງພີ່ນ້ອງ ນີ້ກໍໄດ້ເນາະ. ສະມາຊິກແຕ່ລະຜູ້ແຕ່ລະຄົນ ມີນ້ຳຈິດມີນ້ຳໃຈກັນ ປາສະຈາກໂລກໄພໄດ້ມື້ນີ້ໄດ້. ເພິ່ນກະຫວ່ານເຂົ້າສານເຂົ້າຕອກດອກໄມ້ເນາະ. ນີ້ແຫຼະເພິ່ນວ່າຂໍໃຫ້ອິນພົມຟ້າເທວະດາເນາະ ບໍ່ວ່າຜູ້ເລັກເດັກນ້ອຍເຮົາກໍຄືກັນແຫຼະ ນ້ອງໜຸ່ມນັກຮຽນນັກສຶກສາກໍຄືກັນ. ບໍ່ແມ່ນວ່າໃຫ້ມີແຕ່ຄວາມສຸກຄວາມຈະເລີນກັນ. ແມ່ນ ພວກເຮົາເປັນພໍ່ໄປຄືກັນເອງ ບ້ານນີ້ກໍໄດ້. ສະບາຍດີບໍ່? ສະບາຍດີ ກໍໃຫ້ປັກຄົນຊຸມເຢັນກັນ ເປັນກໍບໍ່ເປັນບັນຫານະພີ່ນ້ອງ. ເອົາບຸນກັນເດີ. ກໍບໍ່ໄດ້ເວົ້າບັກເວົ້າແປນເດີພີ່ນ້ອງ ຜູ້ 1,000 2,000 ກໍແລ້ວແຕ່ມືເນາະ ເປັນຜູ້ນຳພາເຮັດພາທຳ ເປັນຜູ້ນຳໄປເຮັດພາສ້າງ ແນວນັ້ນກໍເອົາ ຂໍໃຫ້ພໍ່ໃຫ້ແມ່ເຮົາລະ ຈົ່ງມີຍືນຍາວໝັ້ນພັນປີ ໃຫ້ຕັ້ງຢູ່ຄືເພິ່ນເວົ້າຫັ້ນແຫຼະ. ເນາະ. ແລ່ນໄປນີ້ມັນໄກແລ້ວບໍ່ເຫັນໃດ ບໍ່ຄືຢູ່ໃກ້ໆກັນນີ້ເດີ. ກະເວົ້າແມ່ນນີ້ແລ້ວ ສຳລັບຜູ້ຂ້າກະເປັນຜູ້ເລັກເດັກນ້ອຍເນາະ ກະບໍ່ໄດ້ລື່ນພໍ່ລື່ນແມ່ ລື່ນເຖົ້າລື່ນແກ່ແລ້ວ ແລ້ວແຕ່ເຖົ້າແຕ່ແກ່ ແລ້ວແຕ່ພໍ່ແຕ່ແມ່ຊິພາເວົ້າພາວ່າໃດ ທີ່ບ້ານຂອງເມືອງນີ້ ປະເພນີຂອງບ້ານເຮົາເປັນແບບໃດແບບໃດ. ເອົາ ຢ່າຫຼົງຢ່າລືມພີ່ນ້ອງເນາະ ປ້ອນສົງປ້ອນໄຂ່. ເອົາ ຕອນນີ້ກະ ເອົາ ມາແລ້ວກະ ສຳລັບ ຄັນວ່າບໍ່ ອັນນັ້ນກະ ສຳລັບໂຍມເຮົາບໍ່ທັນກະ ໃຫ້ອອກເຮົາໄປກະໄດ້ ຜູ້ໜຶ່ງປະຈຳກອງ ຜູ້ໜຶ່ງປະຈຳກອງເດີ ຂອງເຮົາກະຢ່າລືມ ກະກຽມທີ່ກອງພວງ ເພື່ອເພິ່ນຊິໄດ້ ເອົາ ຈັດຄົນກະໂລດ ຈັດຄົນກະໂລດ ຄູອາຈານຂອງເພິ່ນຜູ້ສັ່ງສອນໄວ້ ແລ້ວກະມີຄ້ອງແດ່ ຄ້ອງນີ້ເພິ່ນຍັງຫາມເຈາະຢູ່ ເຫັນຢູ່ ຍັງໂປ່ງກັບໂປ່ງເຮົາເດ້ ມີຄົນຢູ່ແລ້ວບໍ່ ໂປ່ງເຮົາ? ເອົາ ສຳລັບພວກນຸ່ງເຄື່ອງແດງເຮົານີ້ກະບໍ່ໄດ້ທົດບໍ່ໄດ້ຖອຍພີ່ນ້ອງ ເພິ່ນກະຍ່າງໄປຕາມຈັງຫວະຂອງໃຜຂອງລາວເນາະ ນ້ອງໆນັກຮຽນເຮົາກະໂອ້ໂຮມສາມັກຄີເຊິ່ງກັນແລະກັນ ເອົາ ຈັ່ງໃດກະ ພວກທາງໜຶ່ງ ອັນເຊືອກແນ່ໆແລ້ວບໍ່? ຄົນໄທນະເດີ ພໍ່ໃຫຍ່ແມ່ຍ່າເດີ ຂໍໃຫ້ບຸນຄ້ຳບຸນຊູກັນຂຶ້ນໄປແລ້ວ ຕອນນີ້ກະໄດ້ ເອົາ ປ້ອນຂອງປ້ອນໄພເດີ ພໍ່ໃຫຍ່ແມ່ຍ່າເດີ ຜູ້ໃດຢາກໄດ້ບຸນສູງໆ ຈົ່ງຂຶ້ນຢູ່ເທິງຫຼັງຫໍກອງເຮົາພຸ້ນແຫຼະ ນີ້ກະໄດ້ ມີຈິດໃຈໃສ່ສັດທາ ໄດ້ແລ້ວບາດນີ້ ເອົາ ສາທຸ ສາທຸ ເອົາບໍ່ ຕື່ນແລ້ວບໍ່ ສາທຸແນ່ ນ້ຳຈິດນ້ຳໃຈ ໃຫ້ມີນ້ຳໃຈຫຼາຍ ບ້ານໃກ້ຊິດມິດໃກ້ທຽງເນາະ ບ້ານເທື່ອກັບບ້ານກັບຊ່ອງພີ່ນ້ອງເຮົາ ອັນນີ້ແຫຼະພໍ່ໃຫຍ່ແມ່ຍ່າເຮົາ ຍາມພວກເຈົ້າກັບຈາກບ້ານ ທີມຈະໄປສວນນ້ຳ ເພິ່ນວ່າ ຍາມພວກເຈົ້າເດີນຕາມທາງ ຢ່າເຂົ້າຕໍ່ຕຳຕ້ອງ ພວກເຈົ້າເມືອງໄຊໜ້າ ຫົວໃຈແຈ້ງສະຫວ່າງ ແລະ ພີ່ນ້ອງເຮົາເດີ ໃຫ້ມີຈິດໃຈຍິ້ມແຍ້ມເບີກບານມ່ວນຊື່ນກັນແຫຼະເນາະ ປາສະຈາກໂລກໄພໃຫຍ່ນ້ອຍ ຂໍສິ້ນໃຫ້ເສື່ອມສູນ ໃຫ້ບຸນຂອງເຮົານີ້ແຫຼະມາກະຕຸ້ນ ຮັກສາໂລກໃຫ້ຫາຍໝົດ ໃຫ້ໄດ້ເປັນຢາມະຫາໂອສົດ ຍອດຍາໃຫ້ຫຼັງຄາ ຢາເລືອດລ້ານພັນຂາດ ຄັນໂລຄາໃຫ້ຫາຍຂາດ ຄັນພະຍາດໃນອົກ ຄັນເປັນໂລກໃນຕາ ໂລກໂລຄາ ສາວໂສດ ໄດ້ເປັນແມ່ເອີຍ ໃຫ້ມີປາສະຈາກໂລກໄພໃຫຍ່ນ້ອຍເບິດລະ ທຸກຜູ້ທຸກຄົນກັນ ພີ່ນ້ອງເຮົາເນາະ ຈິດໃຈຕັ້ງຫວັງຫຍັງຢ່າໄດ້ດ້ວຍ ນີ້ແຫຼະພີ່ນ້ອງເຮົາ ຄັນວ່າລ່ຳວ່າລວຍວ່າສວຍແລະຟ້າບໍ່ມີໜ້າຕາເສື່ອມເດີ ນີ້ກໍໄດ້ ມີຈິດໃຈໃສ່ສັດທາ ມາອຸປະໂມທະນາ ເອົາບຸນຮ່ວມຊາດ ຕັກບາດຮ່ວມຂັນ ບຳລູກບຳຫຼານ ອັນນີ້ແຫຼະທີ່ຜູ້ຂ້າເວົ້າ ໄດ້ລົບໄດ້ເລົ່າກະແມ່ນເນາະ ເມື່ອນີ້ພວກລູກຫຼານມາຄ້າງ ແມ່ນບຸນເດ້ແມ່ເດີ ເມຍເຈົ້າເດ້ ເມຍເຈົ້າເດ້ ຄົນທີ່ໄປຢູ່ພຸ້ນ ເມຍເຈົ້າບໍ່ໄດ້ມາຫວາ ມາລໍຫຼືບໍ່ ເພາະວ່າບຸນ ເພິ່ນມາບໍລິຈາກໃຫ້ແຜ່ຜາຍຢາຍປຸ້ນໃຫ້ເນາະ ເອີຍ ເວົ້າໃສ່ ບໍ່ແມ່ນຊື່ດອກ ມັນຕ້ອງ ມັນຕ້ອງເວົ້າໃສ່ ຄືຜູ້ດີມີຫຍັງ ເອົາ ຈັ່ງໃດກໍບໍ່ເປັນຫຍັງດອກເນາະ ນາມຜູ້ມາຈັດພິມ ພະ ພວກຂ້າພະເຈົ້າ ສົມຜົນພັກພວກຂ້າພະເຈົ້າ ຄອບຄົວທ້າວພູວິລັດ ດອງລຳພອນ ແປດ ພວກຂ້າພະເຈົ້າ ອັນນີ້ສຳລັບແມ່ໃຫຍ່ເຮົາຜູ້ມາໂມນີ້ກະຊິໄດ້ເວົ້າແບບນີ້ຢູ່ແລ້ວບາດນີ້ເນາະ ສຳລັບຖືກເລກສາມໂຕກໍມີເດ້ພີ່ນ້ອງ ມີໂຊກມີລາບ ໄດ້ມາແລ້ວ 2019 ໄດ້ມາແລ້ວ 2019 ພີ່ນ້ອງ ມາທາງໃນບ້ານເພິ່ນຊິເດີ ພີ່ນ້ອງເຮົາ ທາງເຮົາແຈກເຮົາເດ້ ຜູ້ໃດຢາກຕ້ອງການເນາະ ຢາກໄປພະຮັບສິນຍາມມື້ແລງ ຢາກບຸນຄ້ຳບຸນຊູເຮົາແລ້ວກໍໄດ້ໄປ ມາມອບໃຫ້ພໍ່ໃຫ້ແມ່ ມອບໃຫ້ເຖົ້າໃຫ້ແກ່ ເພື່ອເປັນອະນຸລັກ ເປັນອະນຸສອນກັນໄວ້ໄປພາຍພາກຂ້າງໜ້າ ເພິ່ນວ່າເນາະ ຄັນວ່າ ຜູ້ຢູ່ທາງເໜືອທາງໃຕ້ ທາງໃຕ້ທາງໃດກໍຊ່າງ ເຂົ້າມາເອົາເດີ ມາເອົາປຶ້ມ ຢູ່ທາງນອກທາງນາເຮົາເດ້ ເບິດແລ້ວບໍ່ເນາະ ຢູ່ທາງບ້ານໃກ້ບ້ານໄກ ບໍ່ໄດ້ວ່າແຕ່ບ້ານລຳພັນຂອງພວກເຮົາໃດ ອັນນີ້ກໍໄດ້ ຜູ້ໃດມາຮ່ວມໃນງານມື້ນີ້ເນາະ ກະລຸນາເລີຍເນາະ ນີ້ເດ້ ອ້າຍກັບນ້ອງເພິ່ນເຂົ້າມາເລີຍ ເຮົາເດ້ບາດນີ້ເນາະ ນີ້ກະມາຮັບເອົາແຫຼະ ພໍ່ໃຫຍ່ແມ່ຍ່າເຮົາ ແຕ່ລະຄູ່ແຕ່ລະຄົນເນາະ ມາເອົາໃຜເອົາລາວກັນເດີພີ່ນ້ອງເຮົາເດີ ສຳລັບປຶ້ມເພິ່ນແຈກຕອນນີ້ກໍໄດ້ ເພິ່ນແຈກແລ້ວຕອນນີ້ເນາະ ຕາມພວກຂ້າອ່ານລາຍຊື່ ລາຍສຽງໄປໃຫ້ ນີ້ກະສົມຄວນແຜ່ນາດຢູ່ເດ້ພີ່ນ້ອງເນາະ ນີ້ແຫຼະ ຜູ້ໃດມີຈິດໃຈເຂົ້າວັດເຂົ້າວາ ນີ້ແຫຼະຄືພວກຂ້າເວົ້າແຫຼະ ກາຍມາແລ້ວ 2019 ພີ່ນ້ອງ ກາຍມາ 2019 ແລ້ວນີ້ ມັນຖືກແລ້ວພີ່ນ້ອງ ພວກຂ້າເວົ້າເນາະ ປີນີ້ກໍ 2020 ກັນເຂົ້າມາແລ້ວເດີ ເພິ່ນສະຫຼາໃຫ້ທ້າວຕື່ນນັ້ນເດ້ ພວກຂ້າເວົ້າຢູ່ເດ້ ໃຫ້ຂ້ອຍລຸກໃຫ້ຂ້ອຍຢືນ ເຂົ້າຟັງຄຳພະເຈົ້າ ພະສົງເຂົ້າແມ່ນວັດວາ ນັ້ນ ນີ້ແຫຼະເພິ່ນວ່າ ບັດມາແລ້ວກໍບັດມີປຶ້ມມາແຈກມາແຈກ ສຳລັບພໍ່ໃຫຍ່ແມ່ຍ່າເຮົາແຫຼະ ຜູ້ໃດບໍ່ທັນໄດ້ປຶ້ມໄດ້ ນີ້ແຫຼະເນາະ ກະລຸນາເດີພີ່ນ້ອງເດີ ຜູ້ໃດກໍປຶ້ມອ່ານປຶ້ມຂຽນວ່າບໍ່ໄດ້ ບໍ່ທັນໄດ້ມາ ທາງຫ້ອງສາມເຮົາຜູ້ນີ້ ສືບຕໍ່ກັນພີ່ນ້ອງເນາະ. ເຂົາປ່ອຍເພິ່ນມາເດ້ ສຳເລັດເພິ່ນ ເຮົາໃຫ້ເພິ່ນເສີບ. ອັນນີ້ກໍຊິໄດ້ເອົາໄປຕໍ່. ອັນນີ້ອັນນັ້ນ ໄດ້ເອົາໄປເລີຍ. ເອົາເວົ້າ. ສະບາຍດີ. ອັນນີ້ແມ່ນເອື້ອຍເລີດເດີນີ້ເດີ. ມາບຸນ ມາບຸນອັນບ້ານລາວພານ. ປິ່ນມາເຮີ້ຍ ປິ່ນມາ ໃສ່ການ ເມືອບໍ່ແລ້ວວ່າຊິໄປຖາມສະບາຍດີ. ປິ່ນໜ້າສະຫຼັງ ສະຫຼັງ ໄປຖາມສະບາຍດີ ບໍ່ໄດ້ກໍເມືອບໍ່ ແລ້ວ ສະຫຼັງໄປຫຼັງສະໜາມແມ່ນໄດ້ ເຂົ້າມາ. ນີ້ ໂອ້ຍ ບໍ່ໄດ້ເຫັນໜ້າເຫັນຕາ. ໂອ້ ສະບາຍດີ ສະບາຍດີ. ເສີດ ຈື່ບໍ່ຈື່ກັນແລ້ວ ໄດ້ແລ່ນ ຈື່ແລ້ວ ຈື່ແລ້ວ ເຄີຍເວົ້າຢູ່. ແມ່ນ. ຖ່າຍກ້ອງ. ດີເດີ ນັ້ນລະບໍ່ມອງ. ປີໜ້າກ້ອງອະ ນັ້ນແຫຼະ ຊື່ເຈົ້າຂອງຊື່. Hey, where you from? America? China? Sir, we from Laos. So when you gonna go back home? Hi, Dave. ສະບາຍດີ ສະບາຍດີ. ເປັນຄົນບ້ານເຮົາຕົວະນີ້ນະ ເບິ່ງ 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 ຖ່າຍເອົາ. ເຈົ້າບໍ່ຈື່ຂ້ອຍບໍ່? ບໍ່ແມ່ນຄົນບ້ານນີ້ ຄິດເບິ່ງກ່ອນ ນ້ອງແມ່ນີ້ຕ້ອງແມ່ນນ້າສາວບໍ່? ນ້າສາວ ນີ້ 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 ຊ່ວງນ້ຳມັນ. ໂອ້ ຄືກັນແທ້ເນາະ ເອື້ອຍນ້ອງ ຄືກັນແທ້ໆ ລະເອື້ອຍກັບນ້ອງ. ຍັງວ່າ ຍັງເຫຼືອແຕ່ບ່າວພຸດເນາະ. ບ່າວພຸດນີ້ ໂອ້ ບໍ່ຮູ້ເດີ ຄາວມາຄາວທີ່ແລ້ວນີ້ ຍ່າງກັນຈົນບໍ່ໄດ້ເດີ. ວ່າ ເພິ່ນເວົ້າສາວຈອດ ລາວບໍ່ໄດ້ຍິນນະ ສາວນາງຫັ້ນ ລາວວ່າອາຍຸມັນຫາກະ 32 ລາວວ່າ. ໃຈພີ່ນ້ອງເຈົ້າພາບເມືອງຈຳພອນເດີ ເດີ ທຸກແຫ່ງທຸກຄົນ FC ເນາະ ມູນນິທິສາວແປ້ງ ບາງບ້ານບາງບ່ອນກໍຕິດຕາມຂ່າວ ເຊີນມາທາງລາຍການຢູທູບ ບາງບ້ານບາງບ່ອນກໍໄດ້ຮັບເຊີນໜ້າເວທີສົດໆ ເອົາມາໃຫ້ ຄວາມຈິງ ຮະ ອໍ ເພງ 300,000 ບໍ່ແຕວ ເຈົ້າພາບເຮົານີ້ແຫຼະເນາະ ເອົາ ອາຈານເອີຍ ຂໍເພງ Happy Birthday. ໃຫ້ສຸກສັນວັນເກີດວັນນີ້ ໃຫ້ສຸຂີວັນເກີດ ຂໍອວຍພອນໃຫ້ເຈົ້າຂອງງານວັນເກີດ ມື້ນີ້ວັນທີ 14 ກຸມພາ ຖ້າວ່າເປັນຜູ້ສາວ ໃຫ້ອາຍຸໝັ້ນຂວັນຍືນ ຮ່ຳລວຍຊື້ໄດ້ຂາຍໝານ ແລະກໍໃຫ້ໄດ້ຜູ້ບ່າວຫຼໍ່ໆ ລ່ຳໆ ລວຍໆ ມານອນກອດຢູ່ເຮືອນກໍໄດ້ເດີ ແຂກທີ່ວ່າຈາກໃກ້ຈາກໄກ ໄດ້ມ່ວນໄດ້ຊື່ນກັບສາວແປ້ງນີ້ເຕັມທີ່ ຈັ່ງຊັ້ນເນາະ ບໍ່ເວົ້າຫຼາຍໃຫຍ່ຫ່າງ ບັດນີ້ຂ້າພະເຈົ້າກໍຊິໄດ້ເວົ້າເລື່ອງລະບຽບເດີ ກ່ອນອື່ນນີ້ຮຽນທາງຫົວໜ້າກອງຮ້ອຍ ທາງສະຫາຍຈອມສີ ຫົວໜ້າກອງຮ້ອຍປະຈຳບ້ານທີ 10 ຮັກແພງນັບຖື ບັນດາທ່ານ ບັນດາແຂກ ບັນດາລູກບັນດາຫຼານທີ່ມາທ່ຽວງານໃນມື້ນີ້ ໃຫ້ມີແຕ່ຄວາມມ່ວນຄວາມຊື່ນ ລະບຽບການມ່ວນການຊື່ນ ຫຼືວ່າລະບຽບຂອງງານໃນມື້ນີ້ເນາະ ແລະເປັນການມາດຕະຖານລະບຽບຂອງງານບຸນ ລາຍລະອຽດມີດັ່ງນີ້ ໜຶ່ງ ຖ້າຫາກມີການລະເມີດ ຈະໄດ້ຖືກປັບໃໝ 2 ລ້ານກີບ ຖ້າຜູ້ໃດລະເມີດ ຖ້າຈຳໄດ້ຫຼາຍພັນ ປັບໃໝອາວຸດປະເພດຂອງແຂງ ເຊັ່ນ ສະໜັບ ໂສ້ ກະສຸນ ແລະ ອື່ນໆ ເຄື່ອງດັ່ງກ່າວຕ້ອງຍຶດພ້ອມກັກຕົວໄວ້ ທັງປັບໃໝລາຍການຢ່າງລະ ສີ່ ຖ້າຜູ້ໃດເອົາສານລະເຫີຍ ຢາບ້າ ຫຼື ຢາເສບຕິດອື່ນໆ ມາຈຳໜ່າຍ ຫາກເຈົ້າໜ້າທີ່ກວດພໍ້ ຈະໄດ້ຈັບໄດ້ໃນທັນ ຈະໄດ້ປັບໃໝ 3 ລ້ານກີບຕໍ່ຄົນຕໍ່ 1 ເມັດ ອັນນີ້ສານເສບຕິດເດີ ເອົາພັກຄັກໆ 1 ເມັດ 3 ລ້ານກີບ ຕໍ່ຄົນຕໍ່ 1 ເມັດ ເກີນກວ່າຫັ້ນຈະໄດ້ໃຫ້ທາງເມືອງດຳເນີນຄະດີຕາມກົດໝາຍ ເສບແບບ 500,000 ກີບເມັດໜຶ່ງ. ຫ້າ ຫ້າມບໍ່ໃຫ້ຄ້າຂາຍບັ້ງກະໂພກ ຈູດມີສຽງແຕກເດັດຂາດ ຖ້າຜູ້ໃດຝ່າຝືນຂາຍ ເລີກງານຈະເອົາເຄື່ອງນັ້ນກັບຄືນເມືອ ເລີກງານແລ້ວຈັ່ງໃຫ້ເດີ ຜູ້ໃດຂາຍບັ້ງກະໂພກ ຈູດໃຫ້ມີສຽງແຕກ ອຳນວຍຄວາມສະດວກໃຫ້ຜູ້ໃດຮັບຜິດຊອບ. ໄປເມືອໄປລູກ ຂ້ອຍຢາກນອນແລ້ວ. ເຈັດ ຫ້າມຂັບຂີ່ລົດໃຊ້ສຽງດັງ ຂີ່ແອ່ນແອ່ນນີ້ນະ ຄັນເຈົ້າໜ້າທີ່ຈັບໄວ້ ປັບໃໝ 100,000 ກີບ ຈົບ ຄືບໍ່ໄດ້ເນາະ ຂ່າວແຕ່ກໍບໍ່ເປັນຕາເລືອກ ບໍ່ເປັນຕາສ່ຽງກັບພີ່ນ້ອງເນາະ ໂອ້ ກະຂໍມອບສຽງເພງສຽງລຳຕາມແຟນຄລັບເຮົາສັ່ງຈອງສັ່ງຊື້ໜ້າເວທີເນາະ ກະມີເຕົາງ່ອຍ ກະມີຟານດຳ ມີຫຍັງຈາກກິນຕີນໄກ່ເນາະ ຫຼາຍໆ ຈ່າຍແລ້ວແຫຼະ.